ເພື່ອນຈາກອາລີຟາມເນາະ ອັນນີ້ແມ່ນຄອກອະນຸບານເຈົ້າ ລູກຄ້າເພິ່ນມາຮັບຮອດສະຖານທີ່ເດີເຈົ້າເດີ ຄອກອະນຸບານແບບສາມຊັ້ນເຈົ້າ ໂຕນີ້ເຈົ້າເນາະ ມາຮັບຮອດສະຖານທີ່ ຂອບໃຈອ້າຍເພິ່ນຫຼາຍໆເຈົ້າເນາະ. ສຳລັບຊັ້ນໜຶ່ງມັນຈະບັນຈຸເປັດໄກ່ໄດ້ປະມານ 100 ກວ່າໂຕນີ້ລະເຈົ້າເນາະ ສາມຊັ້ນກໍ 300 ເຈົ້າ ລະບົບອໍໂຕ້ເດີເຈົ້າເດີ ນ້ຳອໍໂຕ້ເຈົ້າ ໃຫ້ກິນແບບອໍໂຕ້ ເຮົາບໍ່ຈຳເປັນຕ້ອງໄປລ້າງໂຖນ້ຳ ມັນເມື່ອຍເຈົ້າ. ອີກຢ່າງໜຶ່ງ ການລ້າງໂຖນ້ຳມັນບໍ່ໄດ້ເຮັດໃຫ້ເຮົາ ມັນສະອາດເຈົ້າ ເພາະວ່າມັນຈະມີແບັກທີເຣຍຕ່າງໆ ເຮົາລ້າງໄດ້ໃຫ້ມັນຂາວຢູ່ ແຕ່ວ່າເຮົາບໍ່ສາມາດຂ້າເຊື້ອໄດ້ໃຫ້ມັນລະອຽດ. ສະນັ້ນ ເປັດໄກ່ມັກເຈັບທ້ອງເນາະ ຖອກທ້ອງເຈົ້າເນາະ ມີບັນຫາຕໍ່ການອະນຸບານ ແຕ່ໂຕນີ້ຈະຕັດບັນຫາໂຕນັ້ນໄປເລີຍເຈົ້າ ເພາະວ່າມັນຈະມີທໍ່ນ້ຳແບບໃຫ້ກິນອັດຕະໂນມັດ ຕອດໃຫ້ກິນອັດຕະໂນມັດເຈົ້າ ມັນດີຫຼາຍເລີຍລະ ແລະທີ່ສຳຄັນເຮົາບໍ່ຫຍຸ້ງຍາກໃນການອະນຸບານ ມີແຕ່ຍ່າງເຂົ້າມາແລ້ວກໍຄືເອົາຫົວອາຫານໃຫ້ມັນຊື່ໆ ເອົາຫົວອາຫານໃຫ້ມັນແລ້ວກໍຖິ້ມປະເຈົ້າເນາະ ບໍ່ຕ້ອງຢ້ານວ່າມັນຊິຮ້ອນເກີນ ບໍ່ຕ້ອງຢ້ານວ່າມັນຊິໜາວເກີນເຈົ້າເນາະ. ລະບົບຄວບຄຸມອັດຕະໂນມັດເຈົ້າ ມີໄຟແສງສະຫວ່າງ ພັດລົມ ແລ້ວກໍດອກໄຟຄວາມຮ້ອນໃຫ້ຄົບຊຸດເດີເຈົ້າເດີ ຖາດຂີ້ຫຍັງໃຫ້ຄົບເຈົ້າ. ສຳລັບທ່ານໃດຢາກໄດ້ກໍຕິດຕໍ່ມາຫາເຈົ້າ ມາເບິ່ງອາລີຟາມເດີເຈົ້າ ອາລີຟາມກໍຜະລິດຕະຫຼອດເນາະ ລູກຄ້າເພິ່ນກໍສັ່ງດີເຈົ້າ ເພາະວ່າມັນຊ່ວຍອັນນັ້ນ ຮັກສາເປັດຮັກສາໄກ່ເຮົາໃຫ້ຕາຍໜ້ອຍ ໄດ້ໜ້ອຍ ໜ້ອຍທີ່ສຸດເລີຍລະເຈົ້າເນາະ. ຖືວ່າໄກ່ແຂງແຮງ ເປັດແຂງແຮງນີ້ ເອົາມາອະນຸບານນີ້ ເກືອບວ່າໄດ້ໝົດເລີຍລະເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີ.